ສ້າງ 6 ແມັດ ສ້າງຍັງຈັບອັນນັ້ນເລີຍພີ່ນ້ອງເນາະ. ບ່າວລີຢ້ານມັນເຈີດລົງມາ ຊ່າງກຳລັງເລີ່ມມຸງພີ່ນ້ອງເນາະ ມຸງໄດ້ແຜ່ນໜຶ່ງ ຖືວ່າອີກບໍ່ດົນກໍໜ້າຈະແລ້ວຢູ່ດອກພີ່ນ້ອງເອີຍເນາະ. ອີກບໍ່ເຫິງບໍ່ນານກະຈະຮຽບຮ້ອຍ. ປາດ ທີ່ແທ້ຖືວ່າໂອເຄແລ້ວພີ່ນ້ອງເອີຍເນາະ. ສອງແຜ່ນ ບ່າວແອນມຸງສອງແຜ່ນກໍໄດ້ລະວະ ອັນນີ້ນະ ມັນຮົ່ມເລີຍ ມັນຮົ່ມແລ້ວເດ້ນີ້ ອັນນີ້ ເຮົາກໍມາລີ້ຢູ່ນີ້. ເດ້ ແຕ່ວ່າຄັກແລ້ວນະພີ່ນ້ອງເນາະ. ຄັກແຮງ ເກັ່ງກັບຊ່າງວຽງເລີຍ ເກັ່ງຫັ້ນແຫຼ້ວ. ເດ້ ພີ່ນ້ອງເລີ່ມມຸງເລີຍ. ຊ່າງຫາມາແຕ່ໃສນີ້? ຫາມາແຕ່ບ້ານບໍ່? ປະສົບການຈັກປີຊ່າງນະ? ວ້າໂທ້ ຕັ້ງແຕ່ໜຸ່ມຈົນເຖົ້າລາວນະ. ເອົ້າ ຫຼາຍປີລະ ຫຼາຍປີແຮງ ເພິ່ນເຮັດງານແບບນີ້ໄດ໋. ແມ່ນ ຖືວ່າໄວ້ໃຈໄດ້ ໄວ້ໃຈແບບ 100% ໃນໝູ່ບ້ານນະ. ຊ່ຳກັນບໍ່ກັບຊ່າງວຽງ? ຊ່ຳກັນເລີຍ. ໂອ້. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງເນາະ ຊ່າງເພິ່ນກໍໄດ້ເລີ່ມເຮັດເຮືອນນ້ອງແຕແລ້ວ ກໍຍິນດີນຳນ້ອງເພິ່ນຫຼາຍໆ ພີ່ນ້ອງເນາະ. ມື້ນີ້ກໍແມ່ຕູ້ແກ້ວລາວກໍກັບມາຈາກໄປຫາໜໍ່ໄມ້ບໍ ລາວເວົ້ານະພີ່ນ້ອງເນາະ. ຫຼານລາວເວົ້າປະມານນີ້ແຫຼະ ຫາໜໍ່ໄມ້ໄປບ້ານຫຼັງນັ້ນ ໄປບ້ານໄປນາລາວຫັ້ນນະພີ່ນ້ອງ. ກໍເລີຍຊິມາບອກລາວເລື່ອງອັນນັ້ນພີ່ນ້ອງເນາະ ເລື່ອງເຮືອນເລື່ອງຊານ ລາວກໍໃຫ້ອົດເອົາອີກຈັກໜ້ອຍພີ່ນ້ອງເນາະ. ລາວກໍບໍ່ໄດ້ຟ້າວດອກພີ່ນ້ອງ ແມ່ຕູ້ແກ້ວ ມີແຕ່ວ່າມື້ອື່ນນະ ເຮົາຊິໃຫ້ຊ່າງວຽງໄປຫາເສົາມາເລີຍເນາະ ວ່າຊິໃຫ້ຫາເສົານະ ເກົ້າເສົາ ແລ້ວຊິໃຫ້ຊ່າງວຽງຈັກ 500,000 ພີ່ນ້ອງເນາະ ທັງແກ່ມາພ້ອມ ແລ້ວເຮົາຊິເຕີມນ້ຳມັນໃຫ້ຕ່າງຫາກນະ ເຕີມນ້ຳມັນລົດໄຖເນາະ ລົດໄຖໃຫ້ຕ່າງຫາກເນາະ. ແລ້ວເຮົາມາແລ້ວກໍມາເບິ່ງອັນນັ້ນເລີຍ ແລ້ວກໍບ່າວແອນລາວວ່າຊິຢາກໄດ້ເສົາອີກຕົ້ນໜຶ່ງ ຊິໃຫ້ແກ່ມາພ້ອມກັນເລີຍນະ. ລາວວ່າໃຫ້ຫາເສົາມາຄ້ຳຕົວນັ້ນເນາະ ກໍເລີຍຊິໃຫ້ແກ່ມາພ້ອມກັນ ໃຫ້ຊ່າງວຽງແຫຼະ. ບ່າວແອນຊິໃຫ້ຊ່າງວຽງເທົ່າໃດກໍແລ້ວແຕ່ ເສົາໜຶ່ງ ໃຫ້ແກ່ມາເລີຍ ແຕ່ວ່າບໍ່ຍາວປານໃດເສົານັ້ນນະພີ່ນ້ອງເນາະ ມີເສົາ 3 ແມັດກໍໄດ້ ເອົາມາຕັ້ງ ມາຄ້ຳ ເພິ່ນຢ້ານມັນບໍ່ແຂງເນາະ. ຕົວນັ້ນເຮົາເຮືອນຕັ້ງແຕ່ຫັ້ນ ສ່ວນເຮືອນປ້າແກ້ວນີ້ ເຮົາຊິເອົາ ເຮືອນລາວຊິສູງປະມານອັນນັ້ນນີ້ນະພີ່ນ້ອງເນາະ ແມັດໜຶ່ງນະ ສູງແມັດໜຶ່ງ ສູງແມັດໜຶ່ງກໍ ຄັນຮອດແມັດກໍ 80 ຫຼືວ່າແມັດໜຶ່ງນີ້ລະພີ່ນ້ອງ ບໍ່ໃຫ້ສູງເກີນ ເພາະວ່າລາວເຖົ້າແລ້ວ ຄັນລາວເຖົ້າແລ້ວລະຢ້ານມັນແບບ ຢ້ານລາວຂຶ້ນຍາກລົງຍາກນະພີ່ນ້ອງ ຂຶ້ນຍາກລົງຍາກໄດ໋ ຄົນເຖົ້າຄົນແກ່ເນາະພີ່ນ້ອງ ກໍຕ້ອງເຫັນໃຈລາວໄດ໋. ບ່າວລີເຄີຍເຮັດໃຫ້ພໍ່ເຖົ້າແພດເນາະ ເຄີຍເຮັດແລ້ວລາວລົງບໍ່ໄດ້ ຈົນລາວຕາຍພີ່ນ້ອງເອີຍເນາະ ຕ້ອງເຂົ້າໃຈ ຕົວນີ້ກໍໄດ້ ຕ້ອງເຂົ້າໃຈນຳ. ສ່ວນເລື່ອງຂອງເຮືອນນ້ອງແຕກໍໃຫ້ບ່າວແອນດຳເນີນການໄປ ເຮົາກໍຖ່າຍທຳໃຫ້ FC ໄດ້ເບິ່ງໄດ້ຊົມນຳກັນພີ່ນ້ອງ ຖ່າຍສອງທາງເລີຍບັດນີ້ ຄືຊ່າງມາເຮັດນີ້ກໍເປັນພີ່ເປັນນ້ອງກັນ ກິນເຂົ້າກິນນ້ຳກໍເຮົາກໍຮັກແພງກັນ ແບບວ່າບໍ່ໄດ້ແບ່ງແຍກວ່າຜູ້ນັ້ນເຮັດເຮືອນຫຼັງນັ້ນ ຜູ້ນີ້ເຮັດເຮືອນຫຼັງນີ້ລະ ຊິບໍ່ເວົ້າບໍ່ປາກນຳກັນນະ ບໍ່ແມ່ນພີ່ນ້ອງເນາະ. ແບບວ່າເຮົາຮັກແພງກັນ ມີອີ່ຫຍັງກໍເພິ່ງພາອາໄສ ເຄື່ອງມືກໍຕົວໃດມັນຢືມກັນໄດ້ ເຮົາກໍຢືມໄປນັ້ນນະພີ່ນ້ອງເນາະ ລະເລັກລະນ້ອຍນະ ບໍ່ແມ່ນວ່າຢືມນີ້ຢືມມາໃຊ້ຈັກເລັກຈັກນ້ອຍ ສົ່ງກັນແບບນີ້ນະ ຕົວໃດທີ່ມັນຂາດມັນເກີນ ມັນແບບວ່າຜູ້ຫຼັກຜູ້ໃຫຍ່ນີ້ເພິ່ນຢາກຊ່ອຍຢູ່ແລ້ວພີ່ນ້ອງ ແຕ່ລະທາງນະ ຄືວ່າອັນຕົວໃດທີ່ວ່າເພິ່ງພາອາໄສກັນລະໄປພີ່ນ້ອງເນາະ ເພິ່ງພາອາໄສກັນ ແບບວ່າຕ່າງຄົນຕ່າງເພິ່ງພາອາໄສ ຄືປ້າແກ້ວລາວກໍເຖົ້າແລ້ວ ນ້ອງແຕລາວກໍຍັງອັນບໍ່ທັນຈັກຄວາມເນາະ ລາວກໍຕ້ອງໄດ້ເພິ່ງພາປ້າແກ້ວ ປ້າແກ້ວກໍຕ້ອງໄດ້ເພິ່ງພານ້ອງແຕ ກໍຕ່າງຄົນຕ່າງເພິ່ງພາອາໄສກັນ ບໍ່ໃຫ້ວ່າພຸ້ນເຮືອນເຈົ້າ ພີ້ເຮືອນຂ້ອຍ ບໍ່ໃຫ້ວ່າປານນັ້ນພີ່ນ້ອງເນາະ ຕ່າງຄົນຕ່າງທຸກຍາກ ແລ້ວມາພົບມາພໍ້ກັນນະ ຕ້ອງຮັກຕ້ອງແພງກັນໄວ້ ຕ້ອງ ຄືນ້ອງແຕລາວຍັງນ້ອຍ ລາວກໍນັບຖືປ້າແກ້ວເປັນແມ່ເຖົ້າແມ່ນາຍເນາະ ຄືປ້າແກ້ວລາວເຖົ້າແລ້ວກໍນັບຖືນ້ອງແຕເປັນລູກເປັນຫຼານ ເປັນລູກເປັນເຕົ້າ ປະມານນີ້ນະ. ຫ້ອງນ້ຳຫ້ອງໃນກໍ ນ້ອງແຕກໍ ລາວກໍກຳລັງຊິໄດ້ພີ່ນ້ອງເນາະ ແຕ່ວ່າບໍ່ຮູ້ວ່າສະພານບຸນທາງບ່າວໃດຊິມາເຮັດເນາະ ບ່າວແອນບໍ່ ຫຼືວ່າບ່າວຈິດເນາະ ບ່າວໂອລິກໍບໍ່ໄດ້ທັນໄດ້ເຂົ້າໃຈ. ແຕ່ກ່ອນນະ ບ່າວຈິດເຄີຍຄຸຍກັບບ່າວໂອລິຢູ່ເລື່ອງນີ້ພີ່ນ້ອງເນາະ ແຕ່ວ່າກໍຍັງບໍ່ແນ່ໃຈ 100% ແຕ່ລະຢ່າງລາວກໍອັນຖາມໄວ້ເບິ່ງເນາະ ຖ້າ 100% ດຽວລາວຊິເອົາອອກມາອອກເອງ ປະມານນີ້ແຫຼະພີ່ນ້ອງເນາະ. ຕອນນີ້ກໍຊ່າງກໍກຳລັງຂຶ້ນມຸງພີ່ນ້ອງເນາະ ເພິ່ນຂຶ້ນມຸງເນາະ ຄືຊ່າງທາງບ່າວແອນນະພາມາເອງ ຊ່າງນະ 500,000 ບໍ ເພິ່ນວ່າ ເພາະວ່າມີແຕ່ມຸງຢ່າງດຽວເດ້ພີ່ນ້ອງ ມີແຕ່ເອົາສັງກະສີຂຶ້ນໄປແປະ ແລ້ວກໍຕອກເນາະ ມຸງຢ່າງດຽວເນາະ ເພາະວ່າຂຶ້ນໂຄງອີ່ຫຍັງນະ ຍໍສອກຍໍເສົານະ ມັນແລ້ວໄປແລ້ວ ຍໍສອກຍໍເສົາ ແລ້ວກໍຂຶ້ນໂຄງ ມື້ນັ້ນນະ ເຮົາໃຫ້ຊ່າງຢູ່ 1,050,000 ເນາະ 1,050,000 ກໍສະແດງວ່າມັນຈົບໃນຫັ້ນເນາະ ເພາະວ່າເຮົາໃຫ້ເຂົາເບີກ ແລ້ວກໍຖືວ່າເບີກໄປແລ້ວກໍເບີກ ຕອນນີ້ເງິນສ່ວນນັ້ນນະ ເງິນສ່ວນນັ້ນມັນກໍຍັງບໍ່ຫຼາຍແລ້ວພີ່ນ້ອງເນາະ ບ່າວລີກໍຊິແຈ້ງແມ່ກົງວາລີກັບເອື້ອຍຈູລີອີກທີໜຶ່ງ ເງິນທີ່ວ່າ ທີ່ອັນເຮົາໄດ້ອັນນັ້ນ ເພາະວ່າເຮົາໄດ້ຂໍອະນຸຍາດທາງເອື້ອຍຈູລີ ຊື້ເຂົ້າ ຊື້ນ້ຳ ຊື້ໃນ ອັນໄປຊ່ອຍພໍ່ເຖົ້າ ອັນຜົວບ່າວວອດແລ້ວ ໃນສ່ວນນັ້ນຕ່າງຫາກເນາະ ນັ້ນກໍເພິ່ນວ່າເອົາໄປຊື້ໂລດນະ ເຮົາກໍເລີຍໄດ້ເອົາໄປຊື້ທຸກສິ່ງທຸກຢ່າງ ກໍຄືເຮົາຕ້ອງອັນນັ້ນ ວ່າຊັ້ນຊະ ຕ້ອງໄດ້ພົວພັນທາງເພິ່ນເນາະ ພີ່ນ້ອງເນາະ ພຸ້ນລະພີ່ນ້ອງເນາະ ເອົ້າ ນີ້ພີ່ນ້ອງເນາະ ບ່າວລີກໍຕ້ອງຂໍຂອບບຸນຂອບຄຸນທຸກທ່ານທີ່ຊ່ວຍເຫຼືອນ້ອງແຕ ແລະກໍຊ່ວຍເຫຼືອຜູ້ທຸກຍາກປາກໝອງເນາະ. ແລ້ວພີ່ນ້ອງເອີຍເນາະ ດີໃຈນຳ ບ່າວລີນີ້ເປັນຄົນທີ່ວ່າ ຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເບິດສູ່ຜູ້ສູ່ຄົນທີ່ທຸກຍາກ ບ່າວລີບໍ່ໄດ້ແບ່ງແຍກ. ດຽວພີ່ນ້ອງເນາະ ຄືເລີ່ມອັນນັ້ນ ດຽວໃຫ້ບ່າວວຽງໄຊລາວສຳພາດປ້າແກ້ວກ່ອນ ແລ້ວເຮົາຈັ່ງຊິໄປສຳພາດອີກເທື່ອໜຶ່ງ ກໍຄືຊິຖ່າຍຊ່າງມຸງກ່ອນພີ່ນ້ອງເອີຍເນາະ ທີດຽວ ຮົ່ມແລ້ວບໍ່ ບ່າວແອນ? ຮົ່ມແລ້ວໄດ໋ ຮົ່ມແລ້ວ. ໂອ້ ແລ້ວເຮົາເຮັດຕຽງອີກອັນໜຶ່ງມາຕັ້ງນີ້ ນັ່ງກິນເຂົ້າກິນນ້ຳເນາະ ດີ ດີ ຊ່າງຫຍັງຜູ້ນີ້ນະ? ສະບາຍດີເດີ ຊ່າງຫຍັງ? ຊ່າງລີ ຊ່າງວີ. ພໍ່ລ່າມລີ. ລີ. ລີ ແມ່ນ. ໂອ້ ຊ່າງລີ ຜູ້ຢູ່ເທິງເດ້. ລຸງຄອນ. ຄອນ. ແມ່ນ. ຊ່າງຄອນ. ແມ່ນ. ໂອ້ ບ່ອນເຈົ້າໄປສັກອັນມາກັນວໍຫັ້ນເດ້. ໂອ້. ປັດຈຸບັນນີ້ກໍລາວສືບຕໍ່ເດ້. ເອົ້າ ເຈົ້າວ່າເຈົ້າເຄີຍໄປ ລູກຫຼານພໍ່ເຖົ້ານັ້ນບໍ່? ແມ່ນ. ແມ່ນ ເຈົ້າວ່າເຈົ້າເຄີຍໄປເຮືອນລາວ. ແລ້ວກໍໄປສັກໂລດ. ໂອ້ ໂອ້ ຂ້ອຍເຄີຍອັນຖືກໝາຄົບແຫຼະ ຂ້ອຍເຄີຍໄປສັກນຳພໍ່ເຖົ້າຜູ້ໜຶ່ງແຫຼະ ລາວສັກຢາໃສ່ຫົວຂ້ອຍ ສຽງດັງບວບໆ. ເອີ ແມ່ນ. ຕອນຄາວເຈົ້າ ຍັງນ້ອຍເດ້. ເອີ ເຈົ້າເປັນວໍບໍ່? ບໍ່ ບໍ່ ບໍ່ໄດ້ເປັນວໍຍ້ອນເພິ່ນຫັ້ນໃດ ເຮົາກໍໄດ້. ອໍ ຄິດວ່າເຈົ້າເປັນວໍແລ້ວໄປສັກຢາ ບໍ່ແມ່ນບໍ່? ບໍ່ ຂ້ອຍບໍ່ໄດ້ເປັນ. ເອີຍ ຊິເປັນວໍ ເວົ້າຫຍອກກັນເດີພີ່ນ້ອງເດີ ຍາມຫຍອກກໍຫຍອກກັນ. ນີ້ໆ ຍາມມານີ້. ເຮົາຖ່າຍຄລິບໄວ້ນີ້ ເຮົາກໍຊິຫຍອກກັນໄປຫັ້ນແຫຼະ ເອົາຫຍັງກໍໄດ້. ເອີ ແລ້ວເລື່ອງງານກໍໃຫ້ຊ່າງເພິ່ນດຳເນີນການ. ແມ່ນ. ຫຼັງຈາກທີ່ມຸງອອກມາກະແປ້ນແລກໆ ກະຖືວ່າ ງາມ ສີດຽວກັນເລີຍ. ງາມບໍ່ ບ່າວແອນ? ໂອ້ ກະຄັກແລ້ວພີ່ນ້ອງ ມັນກວ້າງອອກມາປານນີ້ພີ້ເນາະ. ຄົນບໍ່ມີສາດເນາະ. ບໍ່ມີ ບໍ່ມີ. ງາມແຮງພີ່ນ້ອງເອີຍ. ຄືວ່າ 130 ໜ້າໂອເຄຢູ່. ແມ່ນ. 120 100 ບາດນີ້ມັນກະຊິບາງລົງກວ່ານີ້. ນີ້ 130 ຂ້ອຍຢູ່ເຮືອນຂ້ອຍ ຂ້ອຍຊິເອົາ 100 ດຽວ. ມັນບາງໂພດ. ບໍ່ແລ້ວ ມັນຈັ່ງເນາະ. ຄົນລວຍ ລວຍ ແຮງໜຶ່ງ. ອັນເດ ສອງ ກັບຫ້ອງຄົວເນາະ ເນາະ ນອນກັບຫ້ອງຄົວ ໂດຍ ນີ້ພີ່ນ້ອງເນາະ ບ່າວແອນລາວວ່າຕ້ອງການແບບເສົາໂຕນີ້ ກໍເລີຍບ່າວລີວ່າຊິໃຫ້ຊ່າງວຽງແກະມາເລີຍ ແບບວ່າຊິຫາຊ່າງວຽງໄປຫາເສົາແມ່ຕູ້ແກ້ວໃຫ້ ຊິເອົາເສົາປະມານນີ້ ປະມານນີ້ນະພີ່ນ້ອງ ແຕ່ວ່າເຮົາຊິເອົາສັ້ນໆ ເອົາສັ້ນໆ ເພາະວ່າເຮັດເຮືອນນີ້ຊິບໍ່ເອົາສູງ ຊິເອົາປະມານນີ້ ເຮືອນແມ່ຕູ້ແກ້ວນີ້ຊິປະມານນີ້ ເພາະວ່າລາວໃຫ້ລາວຂຶ້ນບັນໄດປະມານສາມຂັ້ນຊະ ຊິເອົາລື່ນເຮືອນນີ້ປະມານໜ້ອຍໜຶ່ງຊະ ເນຍ ຊິເອົາປະມານນີ້ນະນີ້ ຊິເອົາລື່ນເຮືອນລາວປະມານໜ້ອຍໜຶ່ງນະ ພີ່ນ້ອງເນາະ. ສຸດທ້າຍກໍເປັນພີ່ນ້ອງກັນລະພີ່ນ້ອງເອີຍເນາະ ບໍ່ແບ່ງບໍ່ແຍກຊະພີ່ນ້ອງເອີຍເນາະ ນ້ອງແຕກໍບໍ່ມີຍາດພີ່ນ້ອງ ປ້າແກ້ວກໍບໍ່ມີຍາດພີ່ນ້ອງ ສຸດທ້າຍກໍເປັນຍາດພີ່ນ້ອງກັນຄືເກົ່າ. ດິນບລັອກນີ້ ໄມ້ຊອດເນາະ ໄມ້ຊອດໃສ່ ເອີ ໄມ້ເສັ້ນນີ້ກໍໄດ້. ນີ້ລະ ງາມເລີຍບໍ່ ຄັກແລ້ວ. ທີ່ຈິງນະ ເວົ້າສາດມັນກໍບໍ່ສາດດອກເນາະ ເທົ່າແຕ່ວ່າກັນໄວ້ ກັນໄວ້ ຢ່າມັນສາດ. ເອີ ສາດກໍກັນໄວ້ ຄັນລົມນັ້ນແຮງກໍສາດເຂົ້າຄືກັນ. ແນ່ນອນຢູ່ແລ້ວເດ້ ທຳມະດານີ້ບໍ່ເຂົ້າ. ຖ້າວ່າລົມແບບປົກກະຕິນີ້ບໍ່ເຂົ້າ ປົກກະຕິນີ້ບໍ່ເຂົ້າ. ເວລາລົມຖັງເຂົ້າມາແຮງນີ້ກໍເຂົ້າເຮືອນແລ້ວນີ້. ເອີ ນີ້ເດ້ພີ່ນ້ອງ ລົມຢ້ານລົມເນາະ ຢ້ານລົມສາດຄົນເຂົ້າ. ແມ່ນໆ ຖືວ່າຊ່າງເພິ່ນວິໄຈມາແລ້ວພີ່ນ້ອງເອີຍ. ຊ່າງຮ້ອຍເນາະ. ແມ່ນ ຊ່າງຫຍັງ ຊ່າງຫຍັງ? ພໍ່ລຳລີກັບລຸງພອນ. ຊ່າງຄອນ ແມ່ນ ກັບຊ່າງລີ. ແຕ່ກ່ອນກໍຂ້ອຍກໍໄປນຳລຸງນັ້ນແຫຼະ ຂ້ອຍນະ 2 ປີຂ້ອຍເຮັດງານກໍ່ສ້າງນຳລາວ. ເອີ ແລ້ວທີນີ້ຂ້ອຍແດດ ຂ້ອຍປົບ. ລາວບໍ່ແດດບໍ່ ຖາມລາວດູ. ຖິ້ມຮອດລຸງເຈົ້າເນາະ. ໂອ້ຍ ບໍ່ ເຮັດອີ່ຫຼີອີ່ຫຼໍເນາະ ບໍ່ແອນເນາະ. ບໍ່ ແຕ່ກ່ອນກໍມີແຕ່ຂ້ອຍນີ້ແຫຼະ. ເພິ່ນແດດ ເພິ່ນເລິກ ເພິ່ນບໍ່ມາ. ມາເປັນນາຍລຸງບໍ່ດຽວນີ້? ບໍ່ ລາວເປັນນາຍ. ແຕ່ກ່ອນລາວກໍເປັນຜູ້ຍື່ນຄືເກົ່າ ຜູ້ຢູ່ລຸ່ມຫັ້ນ ກໍມີແຕ່ຂ້ອຍນີ້ແຫຼະຂຶ້ນຫຼັງຄາ. ຈະມຸງບໍ່? ມຸງຂຶ້ນເທິງງານສູງແມ່ນຂ້ອຍເລີຍ. ປາດເຕີ ຂ້ອຍມັກງານຊັ້ນສູງເດ້. ແຕ່ວ່າບ່າວແອນບັດມາກັບທີມງານ ບັດຈຳເພາະລາວເປັນຄົນແບບວ່າອອກແບບໄດ້. ຄົນບໍ່ມັກແດດເນາະ ບ່າວແອນເຈົ້າເນາະ. ແມ່ນໆ. ສອງຄົນກໍມຸງໄດ້ ເກັ່ງອີ່ຫຼີ ຊ່າງນີ້ ຊ່າງລີກັບຊ່າງຄອນ ພີ່ນ້ອງເອີຍ ສອງຊ່າງ. ເອີ ບໍ່ໄດ້ໃສ່ກ່ອນບໍ່ ສະລຸງໄມ້ຕົວນີ້? ໄມ້ໃດ? ເອີ ໃສ່ແລ້ວ ໃສ່ກ່ອນແລ້ວ. ຂຶ້ນຫຼາຍແຜ່ນນະ ມັນຊິສອດຍາກແດ່ເນາະ. ແມ່ນແລ້ວ ເອົາໃສ່ຫຼາຍມັນຊິສອດຍາກ. ໃສ່ຫຼາຍ ໃສ່ໂລດເຮົາອະ. ບັດຊຸມເຈົ້າມຸງຫຼາຍແຜ່ນນະ ມັນຊິສອດຍາກເດ້. ສອດບໍ່ໄດ້ເດ້ເນາະ. ແມ່ນ ມັນຊິຂັດນະ. ໄມ້ເສັ້ນຕົວນີ້ລະວະ? ບໍ່ ບໍ່ ໄມ້ເສັ້ນຕົວນີ້ຂອງບ່າວອຸລິຕົວນີ້. ເອົາໂຕນັ້ນກໍໄດ້ ໂຕ ແມ່ນໆໆ. ຂອງເບົາລິຕົວນີ້. ຢ່າວ່າບັກຊັ້ນ ຈັກໜ້ອຍທົວຊິລົງຂ້ອຍອີກເນາະ. ນີ້ແຫຼະ. ໂຕເຮົາເອົາຂຶ້ນໄວ້ແລ້ວຫັ້ນເດ້. ໂຕທະເລ ໂຕອາກາດສູງແລ້ວ. ແມ່ນ. ໂຕນີ້ເອົາມາຈາກນີ້. ນັ້ນແຫຼະ ໂຕນັ້ນແຫຼະ. ອັນນັ້ນແຫຼະ ໂຕທີ່ເອົາລົງແຕ່ຫຼັງຄາ. ແມ່ນ ໂຕນັ້ນແຫຼະ ເພິ່ນເອົາລົງແຕ່ຫຼັງຄາແລ້ວ ໂຕນັ້ນເລີຍ. ໃສ່ເລີຍໂຕນີ້. ສ່ວນໂຕນັ້ນມັນກໍ ເມື່ອຍເບົາແອນເດ້ພີ່ນ້ອງເອີຍເນາະ. ກໍຢູ່ຫຼັງຄາເລີຍຫັ້ນແຫຼະ. ເບົາແອນນີ້ຖືວ່າເປັນສະຖາປະນິກເດ້ນີ້. ລະດັບ ສະແດງວ່າເພິ່ນເຄີຍເຮັດງານແບບນີ້. ໂອ້ໂທ້ ເບິ່ງຂ້ອຍສຳພາດເຈົ້າແດ່ໜ້ອຍໜຶ່ງ. ນັ່ງລົງ ນັ່ງລົງໄດ້ເດ້ບາດ. ສະບາຍດີກ່ອນ ສະບາຍດີກ່ອນ. ສະບາຍດີ. ໂອ້ ຖືວ່າທີມງານຊ່າງ ຖືວ່າພີ່ນ້ອງກັນບໍ່? ແມ່ນໆ ແຕ່ກ່ອນຂ້ອຍກໍເຮັດງານນຳລຸງນີ້ແຫຼະ. ໂດຍ ເອົາມານັ່ງນຳກັນນະ ມັນສຳພາດຜູ້ດຽວມັນບໍ່ຄັກນະ. ກໍດີແລ້ວ ໄດ້ທີມງານແບບພີ່ນ້ອງກັນມາເຮັດ ແຕ່ວ່າເຮົາເວົ້າກັນກໍມັນກໍສະບາຍ. ແມ່ນໆ ເພາະວ່າມັນກໍຫາຊ່າງຢູ່ໃສກໍບໍ່ໄດ້ເລີຍເດ້ ກໍເລີຍວ່າ ເອົ້າ ເວົ້າກັບລຸງ ຂໍເວລາໜ້ອຍເດີ ມື້ໜຶ່ງ ຂ້ອຍກໍວ່າ ເພິ່ນກໍວ່າ ຄັນມື້ໜຶ່ງນັ້ນໄດ້ຢູ່ ຄັນຫຼາຍມື້ແລ້ວບໍ່ໄດ້ ເພິ່ນວ່າ. ວ່າເພິ່ນມາຊ່ອຍ ເພິ່ນມາຊ່ອຍນະ ມັນຈຳເປັນເດ້ຊະ. ແປວ່າຢ້ານຝົນຕົກນຳເນາະ. ແມ່ນ ແຕ່ສົມມຸດວ່າຂ້ອຍມາຖ່າຍຄລິບມາຫຍັງນີ້ ຂ້ອຍມາຊົນໄດ້ບໍ່ນີ້? ກໍໄດ້ແລ້ວ. ເອີຍ ຢ້ານວ່າຊິເວົ້າຄືອັນນັ້ນເນາະ ນ້ອຍໃຈຄືບ່າວບອດ. ແມ່ນໆ ໄດ້ຄືເກົ່າຫັ້ນແຫຼະພີ່ນ້ອງ. ເບົາລີບໍ່ນ້ອຍໃຈດອກ ເພາະວ່າເບົາລີຮູ້ດີກັບທີມງານ ຮູ້ໃຈກັນຢູ່ແລ້ວ. ແມ່ນ. ວ່າເບົາລີກັບບ່າວແອນນະ ຮູ້ວ່າບ່າວແອນນະຢາກລາບງົວ ຢາກບໍ່? ຢາກຢູ່ ແຕ່ວ່າຂ້ອຍກິນບໍ່ລົງຄືບ່າວບອດ. ພໍເອີ້ນຢູ່ເນາະ. ແມ່ນ ພໍເອີ້ນຢູ່ພີ່ນ້ອງເອີຍ. ຄັນເຫັນ ບ່າວບອດກັບບ່າວຄຳໄພນີ້ ເຈົ້າເອີ້ນບໍ່? ເຂົາເຫັນບ່າວບອດກັບບ່າວຄຳໄພໄປ ມາເດີບ່າວບອດ ມາເດີ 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 ຈັ່ງຊີ້ແຫຼະ. ເພິ່ນບ່າວແອນ. ຖ່າຍເທິງຟ້າບໍ່? ຮະ? ຖ່າຍເທິງຟ້າບໍ່? ຈັກ ຂ້ອຍຖ່າຍເດ້ໄວ້ນັ້ນແຫຼະ. ຄົນບໍ່ໄດ້ມີຄົນເດ້. ເອົາໃຫ້ບ່າວແອນໄປໄດ້. ຖ່າຍ ຖ່າຍ ໝູ່ລະຖ່າຍງ່າຍອີ່ຫຼີເນາະ. ໝູ່ລະຖ່າຍ ຄົນແນ່ ເຫັນວ່າອະໄລກັນເນາະ. ໝູ່ລະຖ່າຍຄລິບງ່າຍອີ່ຫຼີ ຖ່າຍຍິງໄປທາງໃດກໍມີຄົນເບິ່ງ. ສຳວ່າຄົນບໍ່ຢາກອອກແດດກໍດີໄດ໋ເນາະ. ປະມານແຫຼະ ບໍ່ແມ່ນ ທີ່ນີ້ຂ້ອຍລົງຕາລ່າງຫັ້ນນະ ຊ່າງເພິ່ນຍັງຢູ່ທາງນັ້ນ ຂ້ອຍເລີຍເດໄປທາງນັ້ນ ບັດນີ້ຊ່າງເພິ່ນຍ້າຍມາພີ້ນະ ກໍເລີຍເປັນທາງນັ້ນເນາະ. ນີ້ແຫຼະພີ່ນ້ອງ ຖືວ່າມື້ນີ້ເສັດສິ້ນແລ້ວ ການບົ່ງບາດຂອງນ້ອງແຕນີ້ເນາະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ຂໍໂທດຂໍອະໄພກ່ອນນະ. ຂຶ້ນສູງໄດ້ເນາະ ຊ່າງເນາະ ເກັ່ງເລີຍ ໄຕ່ໂຍບໆໄປໂລດ. ເຮົານີ້ຫຳຈະຂຸດໂລດໃດ ເຮັດໄດ້ຄູ່ມື້ເດ້ ລຶ້ງເນາະ ຄູ່ມື້ລຶ້ງ. ແບບໃຫ້ຊ່າງມາຈັບກ້ອງຖ່າຍກໍຄືຊິປາກບໍ່ເປັນຄືໄດ໋ເຮົາ. ໂອ້ຍ ແຕ່ກ່ອນຂ້ອຍເຫັນກໍຍັງຢ້ານໄດ໋ ຂ້ອຍກໍ ເອົາຮອດເພິ່ນເຮັດຄລິບນີ້ ບໍ່ໄດ້ ຄື 2 ປີຂ້ອຍຍັງປ່ຽນໃຈ. ແມ່ນບໍ່? ແຕ່ກ່ອນນະເຈົ້າບໍ່ໄດ້ຢາກເຮັດເນາະ. ຂ້ອຍບໍ່ໄດ້ຢາກເຮັດ ຂ້ອຍບອກຕົງໆເລີຍ. ໂອເຄ ບາດນີ້ຖືວ່າຄອນມັນຍາວທາງນີ້ກໍຄັກເລີຍເດ້. ໝາກກ້ວຍນີ້ ຄັນຢາກກິນໝ້ຽງນີ້ກິນເດີນີ້. ນີ້ເດ້ ບ່າວແອນ ມາສາທິດວິທີເອົານີ້ຂຶ້ນດູ ເຈົ້ານະ. ໂອ້ ເພິ່ນແຮ່ງເປັນກວ່າເຈົ້າອີກເນາະ. ເພິ່ນເອົາຂຶ້ນເທື່ອລະໜ້ອຍ ພີ່ນ້ອງເອີຍເນາະ. ເອົາ ໂອເຄເດີພີ່ນ້ອງ ຈັ່ງໃດກໍຕາມ ຄລິບນີ້ບ່າວລີຊິໄດ້ຂໍໂຕກ່ອນ ພີ່ນ້ອງ ຜິດພາດປະການໃດ ບ່າວລີກໍຕ້ອງຂໍໂທດຂໍອະໄພ FC ໄວ້ ນະ ທີ່ນີ້ດ້ວຍເດີພີ່ນ້ອງເນາະ. ກ່ອນອື່ນກໍຕ້ອງຂໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ທຸກທ່ານທີ່ຊ່ວຍເຫຼືອນ້ອງແຕເນາະ ແລະກໍປ້າແກ້ວນຳ. ຈັ່ງໃດກໍຂໍໃຫ້ທ່ານທຸກທ່ານຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ແລ້ວກໍຂໍໃຫ້ ຝາກຕິດຕາມບ່າວລີນຳແດ່ເດີພີ່ນ້ອງ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ສະ ສະບາຍດີ ສະບາຍດີ.